ສະບາຍດີທຸກຄົນ, ຄລິບນີ້ອ້າຍລິນຈະພາທຸກຄົນມາຣີວິວອາຄານຫຼັງນີ້ເນາະ, ເປັນຫ້ອງແຖວທີ່ເຮົາປຸກສ້າງ, ກໍຖືວ່າໃກ້ຊິແລ້ວ, ກຳລັງເກັບລາຍລະອຽດ, ເກັບຫຼາຍເທື່ອແລ້ວ ບໍ່ແລ້ວຈັກເທື່ອ. ຈະພາທຸກຄົນມາເບິ່ງ. ຫຼັງນີ້ກໍເປັນຫ້ອງແຖວຂະໜາດກະຫ້ອງໜຶ່ງ 4 ຄູນ 8 ເດີ, ມີທາງໃນມີຫ້ອງໂຖງ ຫ້ອງນອນ ມີຫ້ອງຄົວ ຫ້ອງນ້ຳ ຖືວ່າຄົບ. ວັດສະດຸກະເປັນເກດທຳມະດາ, ກໍ່ກະໃສ່ກໍ່ດິນບລັອກ, ປູນໂຮງຊື້, ເສົາສຳເລັດຮູບ, ຫຼັງຄາກະມຸງອາລູຊິງ ເປັນເກດທຳມະດາ. ມາເບິ່ງ ຈະພາມາເບິ່ງຫ້ອງສອງຊະ ໄປ. ທາງຂຶ້ນດ້ານໜ້າກະນີ້ມາເບິ່ງ ເຮົາຈະເຮັດເປັນທາງສະຫຼົບ ແນວວ່າຫ້ອງແຖວກະຫຼາຍ ສ່ວນຫຼາຍກະລົດຈັກເນາະ ຈະເອົາລົດຈັກຂຶ້ນ. ນີ້ເຮົາຈະເຮັດທາງສະຫຼົບຂຶ້ນມາປະມານນີ້. ທາງເຂົ້າມາພໍ້ ອັນນີ້ຫ້ອງໂຖງເດີ, ຫ້ອງໂຖງນີ້ກະສາມາດວາງໂຊຟາ ວາງໂຕະກິນເຂົ້າ ຫຼືວ່າເປັນບ່ອນຮັບແຂກໄດ້. ກະມີ ເຮົາມີອັນນີ້ ປັກສຽບ. ປົກກະຕິຫັ້ນເກດເລີ່ມຕົ້ນຂອງເຮົາຫັ້ນ ເຮົາຈະແລ່ນ 100 ເດີ, ແຕ່ອັນນີ້ນີ້ເພິ່ນໄດ້ເພີ່ມຕື່ມໜ້ອຍໜຶ່ງ ໃຫ້ລາຄາມັນສູງຂຶ້ນໜ້ອຍໜຶ່ງ ຄືຈ່າຍສ່ວນຕ່າງຫັ້ນແຫຼະທຸກຄົນ. ເລີຍເຮົາໄດ້ຝັງອັນນີ້ຈຸດໜຶ່ງ. ມາເບິ່ງ ອາລູມິນຽມນີ້ແມ່ນຕາມປົກເລີຍເດີ, ເພິ່ນບໍ່ໄດ້ເພີ່ມ, ກະເປັນແບບທົ່ວໄປ ອາລູມິນຽມກັບແກ້ວໃສໜາ 5 ມິນ. ອັນນີ້ລະບົບຄວບຄຸມຂອງຫ້ອງໜຶ່ງກະຊິປະມານນີ້, ມີຫ້ອງນ້ຳ ມີຫ້ອງນອນ ມີຫ້ອງຮັບແຂກ ກະປົກກະຕິ. ນີ້ ອັນນີ້ທຸກຢ່າງແມ່ນປົກກະຕິເລີຍ. ປະຕູທຸກຄົນ ປະຕູກະເປັນປະມານນີ້, ຈະເຫັນວ່າສີມັນຄ່ອນຂ້າງຕັດກັນ, ວົງກົບສີຂາວ, ອັນນີ້ອອກຈະເປັນດຳໜ້ອຍໜຶ່ງ, ອັນນີ້ກະອອກເປັນແບບສີເຂົ້າໝຽງ, ແຕ່ວ່າອັນນີ້ອອກຈະເປັນສີເລດ, ສີມັນຢາກຕັດກັນ, ແຕ່ເປັນເກດທີ່ເລີ່ມຕົ້ນອີ່ຫຼີ, ມັນເປັນເກດທີ່ລາຄາຖືກ. ມາເບິ່ງສຽງ ຟັງສຽງເດີ, ຢູ່ໃນມັນໂປ່ງ, ຢູ່ໃນມັນໂປ່ງ ມັນເບົາ. ໄປ ຈະພາມາເບິ່ງອີກຕໍ່ໄປ. ສຳລັບຫ້ອງກະຝາກໍ່ມັນກະຢາກອັນນັ້ນເດີ, ດຽວເປີດໄຟກ່ອນ. ປຶບ ໂອ້ ໄຟດັບ ໄຟດັບ ບໍ່ໄດ້ ໄຟດັບແລ້ວ. ໂອ້ ມາ ອັນນີ້ແມ່ນຫ້ອງພື້ນທີ່ຄົວເດີ, ດຽວຈະເປີດໃຫ້ທຸກຄົນເບິ່ງກ່ອນ. ພື້ນທີ່ຄົວກະບໍ່ນ້ອຍບໍ່ໃຫຍ່ ກວ້າງໆ ຖືວ່າກວ້າງ, ເຮົາສາມາດວາງຊິງລ້າງຈານໄດ້. ພື້ນທີ່ນີ້ເຮົາວາງຊິງລ້າງຈານຢູ່ນີ້ໄວ້ແຕ່ງກິນໄດ້ ຫຼືວາງຕູ້ເຢັນກະໄດ້ ຫຼືຊິວາງຢູ່ນີ້ກະໄດ້ນີ້, ວາງຢູ່ນີ້ກະໄດ້ນີ້. ພື້ນທີ່ນີ້ກະສາມາດເຮັດອີ່ຫຍັງໄດ້ຫຼາຍຢ່າງ. ມາເບິ່ງ ອັນນີ້ຫ້ອງນ້ຳ, ຫ້ອງນ້ຳກະຈະໄດ້ປະມານນີ້ທຸກຄົນ. ມີກະໂຫຼ, ກະໂຫຼເຮົາກະປູໃຫ້ຮອດນັ້ນ ສະເໝີວົງກົບເດີ, ບໍ່ໄດ້ຈ້ຳ. ກະມີໂຕນີ້ ປືນສີດກົ້ນນີ້ ແລ້ວກະແມ່ນປົກກະຕິເລີຍ ບໍ່ມີອີ່ຫຍັງພິເສດ ເປັນພື້ນໆ ປະມານນີ້. ໂອເຄ ສຳລັບຜູ້ໃດທີ່ສົນໃຈຮັບ ຕ້ອງການອອກແບບກໍ່ສ້າງ ກໍສາມາດທັກຫາລິນໄດ້. ຢາກໄດ້ເກດໃດ ເປັນເກດແບບຄືຫ້ອງແຖວນີ້ບໍ່ ລາຄາກໍຈະຖືກ ກໍໄດ້ເຮືອນຫຼັງໃຫຍ່. ອັນຢາກໄດ້ແບບນີ້ກໍທັກໄດ້ ດຽວຊິແຈ້ງລາຄາ, ລາຄາຈະຖືກແດ່ເກດນີ້. ບາຍບາຍ.